32 ຢວນຖືກຢູ່ ເງິນກີບຄື 90 ປາຍພັນເນາະ ບໍ່ແມ່ນ ແມ່ນ ບໍ່ແມ່ນເດ້ 90 ປາຍພັນ 90 ປາຍພັນເນາະ ເກືອບແສນນັ້ນແຫຼະ ສີ່ສອງ 17 ນີ້ເປັນເງິນຢວນ ເງິນຢວນທັງນັ້ນ ພີ່ນ້ອງອາຂ່າກັບພີ່ນ້ອງໄຕເນາະ ຈະເປັນໄຕລື້ ໄຕເຂີນ ໄຕແມ່ນຫຍັງ ໄຕແມ່ນຫຍັງຫຼາຍ ແຕ່ວ່າອາຂ່າຫຼາຍກວ່າ ໄດ້ຍິນວ່າອາຂ່າຫຼາຍກວ່າ ແລ້ວກໍຄົນຈີນເນາະ. ເດ້ ອາຂ່າ ມີພີ່ນ້ອງອາຂ່າ ເຫັນບໍ່? ນີ້ ບ້ານອາຂ່າຈະມີໂລຊິງຊາ ເຫັນບໍ່? ທີນີ້ກຳລັງເດີນທາງເນາະ ເດີນທາງກັບໄປປະເທດລາວ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຂ່ານ້ອຍເນາະ ເປີດຄລິບເປັນທາງການກັບການເດີນທາງຈາກເມືອງຊໍ ເມືອງຊໍ ເຂດພິເສດ ເຂດ 4 ຂອງພະມ້າເນາະ ກັບໄປຍັງທ່າເຮືອສົບໂລຍ ເມືອງລອງ ຫຼວງນ້ຳທາ ລາວເດີ. ຕອນນີ້ເຮົາກຳລັງເດີນທາງ ມີຫຼາຍໆບ່ອນເຮົາປະກາດໃຫ້ ເພາະວ່າມີອັນກ້ອງວົງຈອນ ມີອັນທະຫານມີຫຍັງເນາະ ຢ້ານມີບັນຫາບໍ່ກ້າຖ່າຍ ກໍເລີຍວ່າຊິຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງກັນເດີ. ເຂດໂຮງຮຽນເຂົາເຮັດອັນນີ້ເນາະ ມື້ນີ້ວັນສຸກຕົວະ ວັນສຸກ ແທ້ວັນພຸດ ວັນພຸດ. ສ່ວນຫຼາຍຈະເປັນພີ່ນ້ອງອາຂ່າກັບພີ່ນ້ອງໄຕເນາະ ຈະເປັນໄຕລື້ ໄຕເຂີນ ໄຕແມ່ນຫຍັງ ໄຕແມ່ນຫຍັງຫຼາຍ ແຕ່ວ່າອາຂ່າຫຼາຍກວ່າ ໄດ້ຍິນວ່າອາຂ່າຫຼາຍກວ່າ ແລ້ວກໍຄົນຈີນເນາະ. ຮຽນໜັງສືຈີນ ແລ້ວກໍສ່ວນຫຼາຍຢູ່ພີ້ເຂົາເວົ້າພາສາຈີນໝົດນະ ເວົ້າພາສາ ການສົນທະນາສ່ວນຫຼາຍເຂົາໃຊ້ພາສາຈີນໝົດ. ຄັນວ່າຮູ້ພາສາຈີນນີ້ມາໄດ້ສະບາຍເລີຍ ແລ້ວກໍອີກຢ່າງອັນ ອີກຢ່າງນີ້ ພາສາມຽນມານີ້ເຂົາຮຽນເປັນພາສາແບບວ່າວິຊາເສີມຊື່ໆເດ້ ວິຊາຫຼັກເຂົາຮຽນເປັນພາສາຈີນໝົດເລີຍ. ມີຊຸດອາຂ່າຂາຍ ມີຮ້ານອາຂ່າ ມີ ໂອ້ ຫຼາຍໆຢ່າງ. ນີ້ຄື ເຮົາບໍ່ຮູ້ວ່າສຳນຽງມັນອອກຈັ່ງໃດ ແຕ່ວ່າເຂົາໄດ້ຍິນອັນນ້າບ່າວຂອງມີຕູ້ສາຄູບອກວ່າ ເມືອງຊໍ ເມືອງຊໍຊີ້ນະ ດິນປຸກສ້າງແມ່ນຫຍັງກໍແພງເດີເນາະ 29 ຄູນ 60 ແມັດ ເຂົາຊື້ໄວ້ຢູ່ໃນເມືອງນີ້ ລາຄາເທົ່າໃດເມື່ອກີ້ວ່າ ຈັກໝື່ນວະ? ບໍ່ແມ່ນ ທີ່ດິນ 29 ແມັດ ຄູນ 60 ແມັດເນາະ ກວ້າງ 29 ຍາວ 60 ແມັດນີ້ ປະມານ 40 ປາຍໝື່ນ ປະມານ 400,000 ຢວນປາຍນະ. ນ້າບ່າວອັນມີສາຄູບອກວ່າຊື້ໄວ້ຢູ່ພີ້ຢູ່. ພຸ້ນມີບ້ານອາຂ່າ ສ່ວນຫຼາຍກໍຖື ຄືຖືອັນສາສະໜາຄຣິສໝົດເລີຍພີ້ນະ ບໍ່ມີແລ້ວແບບອາຂ່າດັ້ງເດີມ ບໍ່ມີແລ້ວ. ສະໄຕການແຕ່ງຕົວ ສະໄຕການຢູ່ການກິນກໍຈະຄືຄົນຈີນຫຼາຍກວ່າ. ອັນນີ້ຈະເປັນ ຖ້າພາສາອາຂ່າເອີ້ນວ່າເກີມີ ເກີມີເນາະ ພາສາຈີນເອີ້ນວ່າເສີມເມືອງຫຼາເນາະ. ເປັນເຂດປົກຄອງເຂດ 4 ຂອງພະມ້າ ມີຄ້າຍໆຄືປະເທດຕົວເອງເລີຍນະ ມີເປັນອານາຈັກຕົວເອງ ມີກອງທັບເປັນຂອງຕົວເອງ ມີທຸກຢ່າງເປັນຂອງຕົວເອງໝົດ. ຕໍ່ໄປນີ້ ສິ່ງທີ່ເຂົາຜະລິດເອງໄດ້ນີ້ ເຂົາຊິບໍ່ນຳເຂົ້າແລ້ວ ໄດ້ຍິນເຂົາເວົ້າໃຫ້ຟັງ. ເຂດ 4 ນັ້ນເຫລອ? ເຂດປົກຄອງເຂດ 4 ນັ້ນ. ທາງນີ້ເສັ້ນທາງສະດວກສະບາຍພີ່ນ້ອງເອີຍ ປູຢາງໝົດ ແລ້ວກໍທາງກວ້າງເນາະ ເບິ່ງໄປທາງໃດກໍເປັນແຕ່ສວນຢາງພາລາໝົດ. ທາງປູຢາງໝົດ. ທາງປູຢາງ ບັດດຽວຂ້າມໄປຮອດທ່າເຮືອ ຂ້າມໄປຝັ່ງລາວນີ້ເປັນດິນແດງ. ເຮົາເດີນທາງໄລຍະທາງເກືອບ 30-40 ກິໂລນີ້ ບໍ່ເຫັນຕົ້ນໄມ້ຈັກຕົ້ນເລີຍ ເປັນແຕ່ສວນຢາງເນາະ. ສຸດຫູສຸດຕາເປັນແຕ່ສວນຢາງໝົດ. ໂຕໂຍຕ້າ ອັນນີ້ຍຸງມາລະ. ອັນນີ້ຈະເປັນໝູ່ບ້ານຂອງຊົນເຜົ່າອາຄາໝົດພີ່ນ້ອງເອີຍ. ເບິ່ງຮູບຊົງການຕັ້ງບ້ານ ເຂົາຈະມຸງດ້ວຍດິນຄໍ້ ດິນຄໍ້ບູຮານເນາະ ທີ່ຄົນໄຕເຂົາ ແບບວ່າເຮືອນຂອງໄຕກັບເຮືອນຂອງອາຄານີ້ຄືກັນໝົດເລີຍນີ້ ເປັນເຮືອນເກົ່າເຮືອນແກ່ພີ່ນ້ອງເອີຍ ສວຍສົດງົດງາມ. ຍົກຂຶ້ນສູງແລ້ວກໍເປັນແບບເຮືອນເກົ່າເຮືອນບູຮານນະ ບອກວ່າບາງຄົນບອກວ່າເປັນ 100 ປາຍປີກໍມີໄດ໋ນີ້ ລະດັບ 70-80 ປີຂຶ້ນມາໝົດ. ນີ້ພີ່ນ້ອງ ອາຄາຂາຍເຄື່ອງ ອາຄາຝັ່ງພະມ້າ ພຸ້ນເໝືອນໂຮງແຮມ. ສ່ວນຫຼາຍຈະເປັນຄົນຈີນເຂົາມາລົງທຶນໝົດ. ນີ້ຕອນນີ້ເຮົາ ຊື້ຫຍັງ? ຊື້ຕີນ ຊື້ຕີນ. ມາເຈົ້າມາກິນຕີນເນາະ ຕີນໄກ່ ໝູນີ້ເນາະ. ໂອ້ ຂ້ອຍນີ້ບໍ່ມັກຕີນ ກິນເຂົ້າໜົມເອົາຂ້ອຍນະ. ວ່າຊັ້ນເນາະ ເຈົ້າເທົ່າໃດ? ຈັບໄປ ຈັບໄປໂລດ. ເອົາເທົ່າໃດ? ສີ່ຫ້າອັນ. ເຈົ້າສີ່ຫ້າອັນ. ແລ້ວກໍຊື້ນົມ. ແຕ່ບໍ່ມັກຕີນເພິ່ນ ມັກນົມຂະໜາດ. ນີ້ພີ່ເຂົາຈ່າຍເປັນເງິນຢວນເດີ ດຽວລອງເບິ່ງວ່າເທົ່າໃດ. ຂ້ອຍເອົາເຂົ້າໜົມເອົາ ຂ້ອຍບໍ່ມັກນົມ. ໄດ້ລະ ບໍ່ມີເດີ. ອັນນີ້ຝັ່ງພະມ້າຢູ່ ຝັ່ງອັນນັ້ນ. ຖົງເຈົ້າໃສ່ບໍ່ໄດ້ລູກ. ເຕັມລະ. ໃສ່ລະ. ໂອ້ ໝໍນີ້ເກືອບບໍ່ຂາຍຖິ້ມທີ່ກໍໄດ້ຕິ. ອັນນີ້ຄຸບນີ້ມັນຫາຍາກ. ຊື້ໄວ້ນະ. ເຂົ້າມາພະມ້າແລ້ວມາຊື້ເກີບພະມ້າ ແລ້ວກໍມາຊື້ເກີບກາມານ ທີ່ມາເຫັນນະພະມ້າ ແລ້ວຈະເກີບຄູ່ດຽວ ໄດ້ເກີບພະມ້າຄູ່ໜຶ່ງ. ສອງຄູ່. ສອງຄູ່. 32 ຢວນ. 32 ຢວນ. 32 ຢວນ ຖືກຢູ່ ເງິນກີບຄື 90 ປາຍພັນເນາະ. ບໍ່ແມ່ນ ແມ່ນ ບໍ່ແມ່ນເດ້. 90 ປາຍພັນເນາະ. ເກືອບແສນນັ້ນແຫຼະ. ນີ້ເປັນເງິນຢວນ ເງິນຢວນທັງນັ້ນ. ລວຍເລະເວີຍ. ເກີບອັນນີ້ບໍ່ເອົາໄປກໍໄດ້ຕິ ຂາຍໃຫ້ອັນ ເອີ ບໍ່ເດ້ ມາທົ່ງບໍ່ເຂົ້ານະດຽວນີ້. ໄປ ເຮົາຊິຂ້າມໄປທ່າເຮືອ ດຽວມີອັນລົດ ໜ້າຈະມີອັນເຮືອມາຮັບຢູ່. ດຽວຂ້າມໄປຫັ້ນແລ້ວກໍຄວັກເອົາຄົນອັນຝັ່ງລາວມາຮັບເນາະ ເພາະວ່າໄດ້ເອົາລົດຈັກຂ້າມໄປເດ້. ໂອເຄທຸກຄົນ ພະມ້າ ບໍ່ຮູ້ວ່າ ໃກ້ຊິຮອດດ່ານແລ້ວ ເຮົາຕ້ອງປິດໂທລະສັບກ່ອນເດີ ຕິດປິດອັນໂກໂປກ່ອນ ດຽວເຂົາຊິຈັບເອົາໄປ. ຫຼາຍຄົນແລ້ວ ເດີ ຢ້ານບໍ່ໄດ້ອອກໄປຝັ່ງນັ້ນ ຄືກໍຂັງທີ່ນີ້ບໍ່ໄດ້ເດ້ ລູກກຳລັງນ້ອຍຢູ່ ຄັນບໍ່ມີລຸງນີ້ ຄັນບໍ່ມີລຸງນີ້ ໂອ້. ຮອດແຄມຂອງ ທຸກຄົນ ຕອນນີ້ເຮົາກໍມາຮອດແຄມຂອງແລ້ວ ແຄມຂອງແລ້ວ. ຕອນນີ້ລໍຖ້າເຮືອ ໃຜຊິມາຮັບເຮົາບາດນີ້? ເບິ່ງ ລົງກ່ອນ ຕ້ອງລໍຖ້າແຫຼະ ຈັບດີໆ. ຄືມື້ວານນີ້ ຊິໃຫ້ເບິ່ງ ມື້ວານນີ້ເຮົາຂ້າມມາແຕ່ພຸ້ນເນາະ ບ່ອນຫັ້ນຈະມີປ້ອມຕຳຫຼວດ ປ້ອມຍາມແບບປ້ອມທ້ອງຖິ່ນນະ ເຮັດໃບໜ້ອຍໜຶ່ງ. ທີ່ຈິງບໍ່ເຮັດກໍໄປໄດ້ສະບາຍ ໄປນີ້ ພະມ້າກໍບໍ່ກວນເນາະ ເປັນໄດ້ພີ່ນ້ອງອາຂ່າ ເປັນໄດ້ໄວລຸ້ນອາຂ່າໝົດ ຕຳຫຼວດທະຫານ. ຜູ້ສາວເມື່ອກີ້ກໍຜູ້ສາວຖາມວ່າ ຂ້າມມາແຕ່ຝັ່ງນັ້ນບໍ່? ແມ່ນ ເຮົາໄປມື້ວານນີ້ ມີຫຼາຍໆ ເປັນແຕ່ຜູ້ສາວໝົດ. ສາວອາຂ່າ ບ່າວອາຂ່າ ເປັນແບບວ່າເປັນທະຫານຕຳຫຼວດຢູ່ນີ້ ເປັນອາຂ່າໝົດເນາະ ກໍເລີຍວ່າເວົ້າກັນງ່າຍສະບາຍ ບໍ່ຈຳເປັນຕ້ອງຮູ້ພາສາ. ຄືມື້ວານນີ້ເຮົາຂີ່ເຮືອ ຈ້າງເຮືອແຕ່ພຸ້ນ ແຕ່ຊຽງແຂງ ເມືອງສິງເນາະ ມານີ້ 300 ຢວນ. ແລ້ວກໍຕອນນີ້ເຮົາຊິບໍ່ກັບໄປທາງເກົ່າແລ້ວ ເຮົາຊິອອກໄປພີ້ ຊິອອກໄປອັນເມືອງລອງ ຂຶ້ນໄປທາງອັນບ້ານຊີລີ ຜາງົວ ແລ້ວອອກໄປເມືອງລອງເລີຍ ແລ້ວກໍຈຶ່ງກັບໄປອີກຮອບໜຶ່ງ. ໂພ ະວ່ານີ້ ຖ້າມີຄົນດຽວນະ ເຮົາຊິກັບໄປທາງເມືອງເລີຍ ແຕ່ວ່າມີອັນນີ້ ຕ້ອງໄດ້ເອົາອັນນີ້ໄປສົ່ງຢູ່ເມືອງສິງ. ນີ້ຄືເລື່ອງລາວການເດີນທາງໄປຍັງເຂດປົກຄອງເຂດ 4 ຂອງພະມ້າເນາະ. ມີພີ່ນ້ອງຢູ່ພຸ້ນສະບາຍ. ມີຄົນມາຮັບອະ? ບໍ່ຮູ້ ດຽວລຸ້ນນຳກັນ ລຸ້ນວ່າຜູ້ໃດຊິມາ ຊອກເຮືອກ່ອນ. ເອົາ ນີ້ທຸກຄົນ ຕອນນີ້ເຮົາຢູ່ຝັ່ງພະມ້າເດີ ຢູ່ທ່າເຮືອສົບຫຼວຍເນາະ ຊິຂ້າມໄປພຸ້ນ ເມືອງລອງພຸ້ນ. ຕອນມາເຮົາມາທາງພີ້ ມາທາງຊຽງແຂງແລ້ວ ແຕ່ວ່າຕອນກັບນີ້ເຮົາບໍ່ກັບທາງຊຽງແຂງແລ້ວ ເຮົາຊິສຳຫຼວດເບິ່ງເສັ້ນທາງການຜະຈົນໄພເນາະ ເຂົ້າໄປທາງເມືອງລອງ ເຂົ້າໄປທາງບ້ານຊີລີ ຜາງົວ ແລ້ວອອກໄປເມືອງລອງ. ເອົາໄປຫາເມຍນ້ອຍຢູ່ອັນເມືອງລອງຫັ້ນຕິ? ນີ້ພານ້ອງຊາຍນີ້ໄປຫາເມຍ ເມຍນ້ອຍ. ເອີ ເປັນເມຍນ້ອຍຜູ້ໃດກໍບໍ່ຮູ້ແຫຼະ ວ່າຖ້າຢູ່ເມືອງລອງຫັ້ນ. ນີ້ ອັນນັ້ນກໍຈະເປັນບ້ານອາຄາເດີ ບໍ່ແນ່ໃຈວ່າບ້ານຫຍັງວະ ຂຶ້ນກັບບ້ານຊີລີຄືກັນບໍ່? ຂີ່ເຂົ້າໄປເດີ. ນີ້ຄືທຣິບການຜະຈົນໄພ ທຣິບການຜະຈົນໄພໄປພະມ້າຂອງເຮົາເດີ. ດຽວຕອນໃດທີ່ເຮົາສາມາດເອົາລົດ ນີ້ລົດຈັກຂອງເຮົານີ້ເນາະ ເອົາລົດຈັກຂອງເຮົານີ້ຂ້າມໄປຝັ່ງນັ້ນໄດ້ ແປວ່າຄລິບຂອງເຮົາຊິຈົບຢູ່ວັນນີ້ເນາະ. ຂອບໃຈສຳລັບການຕິດຕາມຊົມລະຫວ່າງການເດີນທາງຂອງເຮົາ ແລ້ວຕິດຕາມຕອນຕໍ່ໆໄປທຸກຄົນ. ແຕ່ວ່າຢ່າງທີ່ບອກໄປ ດຽວລໍຖ້າໃຫ້ເຮືອມາຂ້າມມາຝັ່ງນີ້ກ່ອນ ແລ້ວກໍເອົາລົດໃສ່ ແລ້ວກໍເຂົ້າໄປ. ໄປທາງໃດນີ້? ດຽວເຈີກັນ. ຮະ? ແອດມິນມາວ່າເຊີ ມື້ໜ້າຢ່າໃຫ້ໄປທາງໃດນີ້ ບໍ່ໃຫ້ແອດມິນຄອມເມັນມາ. ນີ້ນ້ອງຊາຍບອກວ່າ ຢາກໃຫ້ພວກເຮົານີ້ໄປທາງໃດເນາະ ຄອມເມັນມາເນາະ FC ຄອມເມັນມາ ດຽວເຮົາຊິໄປ. ຕໍ່ໄປນີ້ຫວຽດນາມເນາະ ໄປ. ເປົ້າໝາຍວ່າຊິໄປຫວຽດນາມ ຊິໄປຫວຽດນາມ ໄປອັນ ຈີນ ຈີນ. ແຕ່ບໍ່ຮູ້ວ່າມື້ໃດເນາະ ສຳຫຼວດເສັ້ນທາງທ່ອງທ່ຽວ. ໂອເຄທຸກຄົນ ພີ່ນ້ອງອາຄາບໍ່ຈັກເນາະ ອາດຈະເປັນອາຄາ ມາຫຼາຍໆຄົນ. ຕິດຕາມຕໍ່ໄປທຸກຄົນເດີ. ຊ່ວງນີ້ເຮົາຈະເດີນທາງ ເພາະວ່າລູກສາວກໍເລີ່ມໃຫຍ່ລະ ຢູ່ກັບສາວຄູໄດ້ລະ 3-4 ເດືອນລະ. ຕອນມີລູກສາວນ້ອຍນີ້ໄປໃສບໍ່ໄດ້ ຕອນນີ້ເຮົາຊິອອກເດີນທາງ. ໄປ ຂີ່ລົງໄປດີໆ. ເອົາລົດຈັກຂ້າມໄປພະມ້າ ໂອ້ ບໍ່ທຳມະດາເດ້. ນ້ອງໄຊບໍ່ເຄີຍໄປພະມ້າ ແລ້ວກໍພານ້ອງໄຊໄປພະມ້າ. ນ້ອງໄຊ ນ້ອງໄຊ ໝູ່ເນາະ ໝູ່ສະໜິດກັນ ຮຽນນຳກັນ. ເປັນ ຮູ້ຈັກກັນມາແຕ່ນ້ອຍໆ ກິນສຸກກິນດິບນຳກັນ. ໂອ້ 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 ຄ່ອຍໆເດີ ຄ່ອຍໆເດີ. ບໍ່ເຂົ້າ ບໍ່ເຮັດອັນນັ້ນ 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 ບໍ່ໄດ້ ບໍ່ໄດ້ ບໍ່ໄດ້. ອາເຈີ ອາເຈີ ອາເຮີ ນະ ບໍ່ຈີລະ. ພີ່ນ້ອງອາຄາ ກຳຂາດ. ນີ້ວິທີເອົາອັນລົດເຂົ້າເຮືອກໍຄືເຮົາຊິຖອຍຫຼັງໄປ ເພາະວ່າເວລາອັນຕອນເອົາອອກມາມັນຈະງ່າຍນະ. ຖ້າເອົາຂຶ້ນໄປທາງຫົວນີ້ມັນຈະຍາກນີ້. ນີ້ຄືວິທີຂ້າມໄປຝັ່ງລາວ. ທ່າເຮືອ ໂຕທ່າເຮືອເນາະ ຢູ່ພຸ້ນເນາະ ນີ້ແຫຼະ ກ້ອງ ຢູ່ກ້ອງຂອງເຮືອຫຼັງນີ້ ເປັນທ່າເຮືອໝົດແຫຼະ. ມີທະຫານຍາມທາງພຸ້ນ ເຮົາບໍ່ຢາກໄປ. ມີອັນກ້ອງ ກໍບໍ່ໃຫ້ຖ່າຍ. ໂອ້ ກຳຄັດ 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 ແລ້ວກໍເບຣກເອົາແມ່ ຄ່ອຍໆ. ໂອ້ຍ ເອົາເຂົ້າໄປທາງອັນນັ້ນແລ້ວ. ໂອ້ ເຊືອກ ເຊືອກເກາະ. ລະວັງ ລະວັງລົ້ມເດ້ ລົ້ມໃສ່. ເຈົ້າຂຶ້ນມາຂີ່ບໍ່? ບໍ່ ຂາຂ້ອຍສູງ ຍາວ ປົດເຊືອກໃຫ້ເດ້ ປົດໃຫ້ເດ້ ປົດເຊືອກໃຫ້ເດ້ ປົດເຊືອກໃຫ້ເດ້. ປົດທາງພີ້ເດ້. ໂອ້ ມັນຢຽບໝົດ. ຖອດ ຖອດ ແບບ ຈະຢູ່ເພິ່ງນີ້ນະ ເສຍຢືນແລ້ວນີ້ນະ. ນີ້ຄືບັນຍາກາດທີ່ເຮົາຊິກັບຂ້າມໄປຝັ່ງລາວເດີ. ມາປະຕູນີ້ແທ້ລະ ມາປະຕູນີ້ແທ້ລະ. ເງິນຫຍັງອະ? ອໍ ຢ່າລົ້ມເດ້ ຢ່າລົ້ມເດ້. ຂ້ອຍວ່າບໍ່ໝັ້ນໃຈ ອ້າຍເຈົ້າຂຶ້ນມາຂີ່ບໍ່? ບໍ່. ໄດ້ເວລາກັບບ້ານກັນແລ້ວນີ້. ໂອ້ ໂອ້ຍ ວິນຫົວ ວິນຫົວ ຂັບໄດ້ຫຼືວ່າຂັບລົດຈັກນີ້? ບໍ່ຕ້ອງເບິ່ງ ເບິ່ງສຸດ. ໂອ້ ເປັນຫວັດນີ້ນະ. ໂອເຄທຸກຄົນເນາະ ສຳລັບຄລິບນີ້ກໍຈະຈົບຢູ່ພຽງເທົ່ານີ້ເນາະ. ນີ້ ພໍດີເວົ້າປັບແລ້ວກໍສຽງຈັກພໍດີ ສຽງຈັກພໍດີມອດເລີຍ. ນີ້ ຖ້າໃຜມັກຄລິບແບບນີ້ກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍໄວ້ເນາະ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນ. ດຽວຢ່າງທີ່ບອກໄປ FC ຢາກໃຫ້ພວກເຮົາໄປທາງໃດເນາະ ດຽວເຮົາຊິຈັດໃຫ້ເລີຍ. ຊິໄປຫວຽດບໍ ຊິໄປຈີນບໍ ເພາະວ່າຊ່ວງນີ້ມີເວລາເຕັມທີ່. ໂອເຄ.